ຄືນ້ອງນ້ຳໄປເຮັດວຽກ ໄປເຮັດວຽກຫຍັງກໍນ້ອງນ້ຳ? ລານມັນ. ຢູ່ລານມັນ. ໂດຍ. ເພິ່ນໃຫ້ແນວໃດເງິນນະ? ເພິ່ນໃຫ້ເປັນເດືອນບໍ່? ເພິ່ນໃຫ້ແນວໃດ? ໃຫ້ເປັນວັນ ວັນລະແສນ ວັນລະ 200,000. ວັນລະ 200,000. ໂດຍ. ໂອ້ ວັນລະ 200,000 ແລ້ວບັດນີ້ໄດ້ເງິນມາເທົ່າໃດບັດນີ້? ນະ ໄດ້ຢູ່ພຸ້ນນະ 1,675,000 ມາໄດ້ເຫຼືອລ້ານປາຍ. ໄດ້ອັນເງິນໄປເຮັດວຽກ 1,600,000 ໂດຍ 75,000. ໂດຍ. ລົດທ່ຽວເພແລ້ວ ມັນບໍ່ໄດ້ຄ່ອຍເຮັດວຽກ ບໍ່ມີວຽກເຮັດບໍ່? ໂດຍ. ໄປພຸ້ນນະເຮັດຈັກມື້ ຈື່ຢູ່ບໍ່? 12 ມື້. ເຮັດວຽກແຕ່ 12 ມື້. ໂດຍ. ເຈົ້າໄປຮອດບໍ່ເດືອນ? ບໍ່ຮອດ. ປະມານຈັກມື້ ຈື່ຢູ່ບໍ່? ປະມານ 18 ມື້. 18 ມື້. ໂດຍ. ຄັນແມ່ນເພິ່ນນັ້ນໃຫ້ໂອກາດໄປເຮັດວຽກຢູ່ນ້ອງດາວອີກ ເຈົ້າກໍຊິໄປຢູ່ບໍ່? ບໍ່ຢາກໄປປານໃດ. ບໍ່ຢາກໄປ. ໂດຍ. ເປັນຫຍັງຄືວ່າບໍ່ຢາກໄປ? ຢາກເຮັດວຽກນຳພໍ່. ຢາກເຮັດວຽກນຳພໍ່. ໂດຍ. ໃຊ້ພໍ່ກໍບໍ່ໄດ້ມີວຽກຫຍັງເຮັດ. ມັນເມື່ອຍບໍ່ໄປເຮັດປະສົມປູນນະ? ຮະ? ບໍ່ເມື່ອຍປານໃດ. ອ້າວ ຄືບໍ່ຢາກໄປເຮັດຊະ? ນ້ອງເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກສົມທົບຊ່ອຍເຫຼືອອັນເຮັດບຸນແຈກໃຫ້ແມ່ນ້ອງນ້ຳເນາະ ກະສົມທົບກັນເຂົ້າມາໄດ້ພີ່ນ້ອງເນາະ ກະຍັງຂາດຫຼາຍຢູ່ພີ່ນ້ອງເອີຍ. ທາງບ່າວວຽງເວົ້ານີ້ກະເພິ່ນວ່າມີເຂົ້າມາຢູ່ ແຕ່ວ່າກະຍັງຂາດຢູ່ຫັ້ນນະພີ່ນ້ອງເນາະ ກະບໍ່ຮູ້ວ່າມັນຊິເບິດເທົ່າໃດພີ່ນ້ອງເອີຍ ຄ່າເຮັດບຸນແຈກນີ້ ແຕ່ວ່າບໍ່ຕ່ຳແລ້ວ 30,000 40,000 ບໍ່ຈັກ. ໂອ້ໂຫ ໝ່ອງຫຼັກສາມບໍ່? ສູງສຸດໝ່ອງສາມ. ສູງສຸດໝ່ອງສາມ ແຕ່ວ່າ ແຕ່ວ່າ ພີ່ນ້ອງເນາະ ເປີດພາບຂຶ້ນມາອີກ ບັດນີ້ກະຢູ່ທາງເຮືອນທາງຊານຂອງພໍ່ນ້ອງມາຍ ພີ່ນ້ອງເນາະ. ໂອ້ ມະມ່ວງກະຊໍກະ ປາໂທ້ ດົກຄັກອີ່ຫຼີພີ່ນ້ອງເນາະ. ໃຫຍ່ຈັກໜ້ອຍນີ້ເອົາມາກິນສົ້ມຄໍເພິ່ນພີ່ນ້ອງເອີຍ. ມັກແທ້ໆໄດ໋ນ້ອງບັດໄຊນີ້ ກິນສົ້ມມະມ່ວງນີ້ພີ່ນ້ອງເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັບນ້ອງພັດໄຊຕອນນີ້ຢູ່ທາງບ້ານທາງເຮືອນຂອງພໍ່ນ້ອງມາຍເດີພີ່ນ້ອງເດີເນາະ. ວ່າໄດ້ຍິນຂ່າວວ່ານ້ອງມາຍພຸ້ນລະ ນ້ອງນ້ຳເພິ່ນມາມື້ນີ້ພຸ້ນລະເນາະ ຮອດມື້ນີ້ເພິ່ນວ່າ. ແຕ່ວ່ານ້ອງພັດໄຊເຫັນນັ້ນ ຄືນ້ອງນ້ຳວ່າ ເຫັນເພິ່ນນັ້ນຂີ່ລົດໄປກັບນ້ອງເທ ຄືວ່າຊື້ນ້ຳໄປໃຫ້ເອື້ອຍບໍ່ພີ່ນ້ອງເນາະ ນ້ຳກິນນ້ຳຕຸກໃຫຍ່ນະພີ່ນ້ອງເນາະ ຄືວ່າຄືນ້ອງນ້ຳວ່າ. ແຕ່ວ່າເພິ່ນມາຮອດແລ້ວບໍ່ຈັກວ່າເນາະ ກໍເລີຍວ່າ ເຂົ້າມາຢ້ຽມຢາມເບິ່ງເພິ່ນກ່ອນເນາະ ພີ່ນ້ອງເນາະ ເປັນຈັ່ງໃດ ຫາເງິນຫາຄຳ ໄດ້ເງິນໄດ້ຄຳມາເທົ່າໃດພີ່ນ້ອງເນາະ. ແລ້ວກະມີອີກເລື່ອງໜຶ່ງພີ່ນ້ອງ ເລື່ອງອັນເຮັດບຸນເຮັດທານໃຫ້ ອັນເຮັດບຸນແຈກໃຫ້ແມ່ນ້ອງມາຍນີ້ແຫຼະພີ່ນ້ອງເນາະ. ທາງບ່າວວຽງເພິ່ນວ່າງົບເພິ່ນກໍມີຢູ່ ເພິ່ນວ່າພີ່ນ້ອງເນາະ ງົບກໍມີເຂົ້າມາຢູ່ ແຕ່ວ່າກໍຊິຮູ້ ກໍຍັງບໍ່ຮູ້ວ່າມັນຊິພໍຫຼືບໍ່ພໍ ເພິ່ນວ່າເນາະ. ຄລິບນີ້ພີ່ນ້ອງເນາະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ເຫັນນະພີ່ນ້ອງເນາະ ແລະຢາກສົມທົບພີ່ນ້ອງເນາະ ຢາກສົມທົບເຮັດບຸນແຈກໃຫ້ແມ່ນ້ອງມາຍພີ່ນ້ອງເນາະ ຊ່ອຍກັນພີ່ນ້ອງເນາະ ຄົນລະເລັກລະນ້ອຍ ຄົນລະພັນສອງພັນ ກະຝາກມາໄດ້ພີ່ນ້ອງເນາະ ເພາະວ່າມັນກະຍັງຫຼາຍຢູ່ພີ່ນ້ອງເນາະ ເພິ່ນວ່າ ເພາະວ່າງົບນີ້ກະທາງບ່າວວຽງເພິ່ນວ່າຈັກຊິພໍບໍ່ພໍ ແຕ່ວ່າເພິ່ນກະຍັງບໍ່ຮູ້ວ່ານຳບ່າວວຽງເພິ່ນມີເທົ່າໃດພີ່ນ້ອງເນາະ ແຕ່ວ່າເພິ່ນວ່າມີມາຢູ່ເພິ່ນວ່າເນາະ ນ້ອງພັດໄຊກະບໍ່ຮູ້ວ່າເພິ່ນມີເທົ່າໃດຫັ້ນນະພີ່ນ້ອງເອີຍ. ແຕ່ວ່າບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນຄລິບແລ້ວເພິ່ນຢາກຊ່ອຍເນາະ ພີ່ນ້ອງເນາະ ວ່າເຮັດບຸນແຈກ ຄືວ່າໄດ້ຍິນທາງນີ້ເພິ່ນເວົ້າວ່າບໍ່ໄດ້ແມ່ນຊິໜ້ອຍໆເດ້ພີ່ນ້ອງເນາະ ມັນເຮັດ ມັນເບິດເປັນເທົ່າໃດໝື່ນບໍ່ພີ່ນ້ອງເນາະ. ບໍ່ຕ່ຳໄດ໋ ຄືວ່າຕອນນັ້ນນ້ອງມາຍເພິ່ນກໍເວົ້າວ່າບໍ່ຢູ່ແຫຼະ 20,000 ພຸ້ນເນາະພີ່ນ້ອງເນາະ. ຂັ້ນຕ່ຳບໍ່ ຄືວ່າປະມານເທົ່າໃດ ດຽວນ້ອງບ່າວໄຊກໍຊິເຂົ້າມາຖາມທາງພໍ່ນ້ອງໝາຍເພິ່ນຕື່ມນຳພີ່ນ້ອງເນາະ. ສົງໄສແມ່ນອີ່ຫຼີພີ່ນ້ອງເນາະ ນ້ອງນ້ຳເພິ່ນມາຮອດແລ້ວພີ່ນ້ອງເອີຍເດ້ ທີ່ເພິ່ນລົງມາຈາກເທິງເຮືອນເລີຍພີ່ນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດກໍບໍ່ມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອເນາະ ກໍຕິດຕໍ່ມາຫາທາງຊ່ອງຢູທູບນ້ອງບັດໄຊກໍໄດ້ເດີພີ່ນ້ອງເດີເນາະ. ກໍຊ່ອງໃຜກໍໄດ້ພີ່ນ້ອງເນາະ ທີ່ໄວ້ເນື້ອເຊື່ອໃຈ ວ່າຈະຜ່ານທາງຊ່ອງຢູທູບນ້ອງບັດໄຊກໍໄດ້ພີ່ນ້ອງເອີຍ. ໄປພີ່ນ້ອງ ເບິ່ງ ໂອ້ ນ້ອງນ້ຳມາຮອດແລ້ວເນາະ. ໂອ້ຍ ສະບາຍດີ. ມາຕັ້ງແຕ່ມື້ໃດອັນນີ້? ມາມື້ນີ້ແຫຼະ. ຫາກະຮອດບໍ່? ໂດຍ. ກະຮອດເນາະ. ຫາກະຮອດຢູ່ນີ້. ເບິ່ງຄືມືດໆ ພີ່ນ້ອງ. ມາຂ້າງນີ້ ປິ່ນມາຂ້າງນີ້ກໍໄດ້. ຂຶ້ນມານັ່ງພີ້ກໍໄດ້ ພໍລອງມາກະ ໂທ້ ກິນນ້ຳແຂງໃສ່ໂອນີ້ເລີຍ. ໂອ້ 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 ກິນເຂົ້າແລ້ວບໍ່? ກິນເຂົ້າ. ພາກັນກິນເຂົ້າກັບຫຍັງກິນນີ້? ນ້ຳຊື້ປີ້ງໄກ່ມາ. ຊື້ມາແຕ່ເຊໂນພຸ້ນ. ໂດຍ. ປີ້ງໄກ່ເຊໂນບໍ່? ໂດຍ. ຂີ່ລົດຫຍັງມາ? ຂີ່ລົດຕູ້. ລົດຕູ້. ໂດຍ. ຄືນ້ອງນ້ຳໄປເຮັດວຽກ ໄປເຮັດວຽກຫຍັງກໍນ້ອງນ້ຳ? ລານມັນ. ຢູ່ລານມັນ. ໂດຍ. ເພິ່ນໃຫ້ແນວໃດເງິນນະ? ເພິ່ນໃຫ້ເປັນເດືອນບໍ່? ໃຫ້ແນວໃດ? ໃຫ້ເປັນວັນ ວັນລະແສນ ວັນລະ 200,000. ວັນລະ 200,000. ໂດຍ. ໂອ້ ວັນລະ 200,000. ແລ້ວບັດນີ້ໄດ້ເງິນມາເທົ່າໃດບັດນີ້? ນະ ໄດ້ຢູ່ພຸ້ນນະ ລ້ານຫົກ 675,000. ມາໄດ້ເຫຼືອລ້ານປາຍ. ໄດ້ອັນເງິນໄປເຮັດວຽກ 675,000. ໂດຍ. ໂດຍ. ແລ້ວບັດນີ້ອັນມາຮອດບ້ານເຫຼືອລ້ານປາຍ. ໂດຍ. ມັນເປັນແນວໃດຄືວ່າອັນໄດ້ເງິນລ້ານປາຍໜຶ່ງໄປພຸ້ນຊັ້ນນ້ອງນ້ຳ? ບາງມື້ກໍເຮັດ ບາງມື້ກໍບໍ່ໄດ້ເຮັດງານ. ອໍ ມັນ ລົດເຂົາເພ ລົດດູດມັນນະເພ. ລົດດູດມັນ. ໂດຍ. ລົດດູດມັນຄືວ່າລົດອັນອີ່ຫຍັງເພິ່ນເອີ້ນ ລົດເຄນນະບໍ່? ກວດມັນ. ລົດກວດ. ກວດມັນຄືກອກ. ລົດຕັກມັນວ່າຊັ້ນຊະເນາະ. ໂດຍ. ລົດຕັກພີ່ນ້ອງເນາະ. ລົດມັນທ່ຽວແຕ່ເພບໍ່? ໂດຍ. ກັບຝົນຕົກບໍ່ແຖວພຸ້ນ? ບໍ່ໄດ້ຕົກຝົນ. ອ້າວ ເພິ່ນໃຫ້ນ້ອງມາຍວ່າຝົນຕົກວ່າ ຕົກ ແຕ່ເຮັດວຽກບໍ່ໄດ້. ບໍ່ໄດ້ຕົກອີກແລ້ວດຽວນີ້. ຊ່ວງໜຶ່ງຮ້ອນ. ລົດທ່ຽວເພແລ້ວ ມັນບໍ່ໄດ້ຄ່ອຍເຮັດວຽກ ບໍ່ມີວຽກເຮັດບໍ່? ໂດຍ. ໄປພຸ້ນນະເຮັດຈັກມື້ ຈື່ຢູ່ບໍ່? 12 ມື້. ເຮັດວຽກແຕ່ 12 ມື້. ໂດຍ. ຈະໄປຮອດບໍ່ເດືອນ? ບໍ່ຮອດ. ປະມານຈັກມື້ ຈື່ຢູ່ບໍ່? ປະມານ 18 ມື້. 18 ມື້. ໂດຍ. ອໍ ນັບຕັ້ງແຕ່ມື້ໄປອັນອອກແຕ່ພີ້ໄດ້ 18 ມື້ບໍ່? ໂດຍ. ບໍ່ກົວບໍ່ນ້ອງນ້ຳ 18 ມື້? ນີ້ກໍວັນທີ 20 ແລ້ວໃດ໋. ບໍ່ກົວ. ຮະ? ໄປກໍວັນທີ 2. ວັນທີ 2 ຊິວ່າຈະໄປ. ໂດຍ. ເຮັດ ມັນບໍ່ໄດ້ເຮັດ. ໄປ ຂ້ອຍຄິດວ່າຈະໄປຕັ້ງແຕ່ເດືອນຫຼັງ ບໍ່ແມ່ນເນາະ ຫາກໍໄປຫວ່າງອັນເດືອນອັນ 3 ນີ້ ຕົ້ນເດືອນ 3. ໂດຍ. ໄປເຮັດ ໄປພຸ້ນ 18 ວັນຕິ ໄດ້ເງິນລ້ານປາຍ 18 ມື້ ເຮັດວຽກແຕ່ 12 ມື້. ໂດຍ. ອໍ ມື້ບໍ່ໄດ້ເຮັດວຽກເດ້ຊະ ເຮັດ ພາກັນຢູ່ໃສຊະ? ນອນຢູ່. ນອນຢູ່ລ້າໆ. ໂດຍ. ເພິ່ນມີບ່ອນພັກບ່ອນເຊົາໃຫ້ຄັກແນ່. ໂດຍ. ເຂົ້ານ້ຳເພິ່ນກໍລ້ຽງທຸກມື້ບໍ່? ໂດຍ. ຢູ່ໃສກໍບ່ອນເຈົ້າໄປເຮັດວຽກຫະ? ຢູ່ໃສວະ ລືມ. ປາກເຊບໍ່? ປາກເຊ. ໄປຮອດປາກເຊພຸ້ນ. ໂດຍ. ໂອ້ ໄປກໍບໍ່ໄດ້ບອກໃຜເລີຍບໍ່ ມື້ນັ້ນ ຄືວ່າໄປເຮັດວຽກເຮືອນນ້ອງດາວຢູ່ຫວາ? ເວລາເພິ່ນອັນ ໝູ່ບໍ່ຊວນ ຄືວ່າໄປແນວໃດ? ໝູ່ຊວນໄປ. ກໍເຮັດເຮືອນ ເຮັດວຽກຢູ່ເຮືອນນ້ອງດາວດີໆຢູ່ຫວາ. ຮູ້ຢູ່ບໍ່ ເຮັດອັນວຽກເຮືອນນ້ອງດາວຫາ 4 ມື້ຫາໄດ້ເທົ່າໃດ? ບໍ່ຮູ້. ບໍ່ຮູ້. ບໍ່ຮູ້ນຳເອື້ອຍ. ດຽວໄປຖາມເບິ່ງທາງນ້ອງມາຍເດີວ່າໄດ້ເທົ່າໃດເດີ. ຂ້ອຍວ່າໄດ້ຫຼາຍກວ່າອັນເຈົ້າອັນໄປເຮັດວຽກ 12 ມື້ຢູ່ ຂ້ອຍວ່າ. ໄປຖາມເບິ່ງເອື້ອຍ. ໄປກໍບໍ່ບອກບ່າວວຽງຊັກ. ຮະ? ມັນບໍ່ນ້ຳ. ໄປມື້ ໄປຕອນນັ້ນກໍບໍ່ໄດ້ບອກບ່າວວຽງເລີຍບໍ່? ໂດຍ. ອໍ ແບບລັກໄປເລີຍ. ຄືວ່າແບບກະທັນຫັນ. ແບບກະທັນຫັນ. ທາງອ້າຍກໍຮອດບໍ່ຮູ້ສ່ຳໃດ ຈົນນັ້ນ ຈົນໄດ້ຍິນເພິ່ນເວົ້າວ່າ ນ້ອງມາຍບໍ່ເວົ້າ ຜູ້ພາຍເວົ້າແລ້ວວ່າ ອັນນ້ອງນ້ຳໄປອັນເຮັດວຽກແລ້ວວ່າ. ເອົ້າ ວ່າເຮັດວຽກຢູ່ໃສ ຄືວ່າເຮັດວຽກຢູ່ອັນເຮືອນນ້ອງດາວດີໆຢູ່ ປະສົມປູນຢູ່ວ່າ. ເອົາ ກັບມາວັນນີ້ຍັງຊິໄປອີກຢູ່ບໍ່ຊະ? ຮະ? ຍັງມີແຜນການວ່າຊິໄປອີກບໍ່? ບໍ່ຮູ້. ຍັງບໍ່ຮູ້. ໂດຍ. ຢ້ານວ່າເຮັດຢູ່ເຮືອນຢູ່ບ້ານເຮົານີ້ມັນກະ ອັນ ພໍໄດ້ຢູ່ ເພາະມັນເພິ່ນກະພໍມີວຽກເຮັດຢູ່ແຖວນີ້ກະ. ມາຢູ່ນັ້ນຫີ. ມາບັດນີ້ ອັນ ຊິຢູ່ໃສບັດນີ້ ໄປຢູ່ນຳເອື້ອຍບໍ່? ຮະ? ໄປບໍ່ ໄປນອນຢູ່ນຳນ້ອງມາຍບໍ່? ໄປ. ເພາະວ່າຢູ່ນີ້ກະໃຫ້ພໍ່ຢູ່ກັບນ້ອງເທ ເຈົ້າກະໄປນອນນຳເອື້ອຍເດີ. ໂດຍ. ຊິແລງໆຈັກໜ້ອຍແຫຼະ ປະມານ 3-4 ໂມງແຫຼະ ອອກໄປພຸ້ນແດ່ ບາງເທື່ອບ່າວວຽງເພິ່ນຢາກຖ່າຍຄລິບນຳ ແລ້ວກະຖາມເພິ່ນຫັ້ນແຫຼະ ບາງເທື່ອເພິ່ນຍັງມີວຽກໃຫ້ເຮັດຢູ່ ຢູ່ເຮືອນນ້ອງດາວຫັ້ນ ໄປຊ່ອຍເພິ່ນ ບາງເທື່ອເອົາບໍ່ໄດ້ໄດ໋ ບາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນເຈົ້າ ເພິ່ນໃຫ້ໂອກາດນີ້ ຄະແນນເພິ່ນນັ້ນໃຫ້ໂອກາດໄປເຮັດວຽກຢູ່ເຮືອນນ້ອງດາວອີກ ເຈົ້າກໍຊິໄປຢູ່ບໍ່? ບໍ່ຢາກໄປປານໃດ. ບໍ່ຢາກໄປ. ໂດຍ. ເປັນຫຍັງຄືວ່າບໍ່ຢາກໄປ? ຢາກເຮັດວຽກນຳພໍ່. ຢາກເຮັດວຽກນຳພໍ່. ໂດຍ. ໃຊ້ພໍ່ກໍບໍ່ໄດ້ມີວຽກຫຍັງເຮັດ. ມັນເມື່ອຍບໍ່ໄປເຮັດປະສົມປູນນະ? ຮະ? ບໍ່ເມື່ອຍປານໃດ. ອ້າວ ຄືບໍ່ຢາກໄປເຮັດຊະ? ນັ່ງຢູ່ນີ້. ຄືວ່າເພິ່ນຮ້າຍບໍ່? ບໍ່ໄດ້ຮ້າຍ. ເມື່ອຍກໍບໍ່ໄດ້ເມື່ອຍ. ຂ້ອຍວ່າມັນຄືຊິພໍເປັນຕາເຮັດຢູ່ແທ້ ຂ້ອຍວ່າ. ບໍ່ແມ່ນເມື່ອຍສົມປູນບໍ່? ເຈົ້າວ່າເມື່ອຍປະສົມປູນແລ້ວບໍ່ກ້າບອກປະຈັກ. ເວົ້າຄວາມຈິງກໍໄດ້ເນາະ. ຄັນວ່າເມື່ອຍກໍວ່າເມື່ອຍ ຄັນວ່າເມື່ອຍກໍ ຄືວ່າໄດ້ພໍ່ ເພາະວ່ານີ້ບໍ່ໄດ້ເຮັດຕະປູແຕ່ເຫິງ ໄປປະສົມປູນແລ້ວເຈັບໝົດແອວເລີຍ. ເຈົ້າຫາບໍ່? ໃຫ້ມານັ່ງພີ້ກ່ອນດູ ເຈົ້າກະ ມານັ່ງພີ້ກ່ອນດູ. ຖະໜົນຜົມເທພື້ນມື້ວານ. ອໍ ໂຕ ເຈັບໝົດສັນຫຼັງນີ້ ຂອງບໍ່ເຄີຍເຮັດເດ້. ລູກກໍບໍ່ຢາກໄດ້ຕິ? ໄດ້ດອກ ແຕ່ວ່າເຮົາບໍ່ໄດ້ເຮັດແຕ່ເຫິງແລ້ວນະ. ມັນຂັດໝົດ. ເຈັບຫຼັງບໍ່? ມັນເຈັບສັນຫຼັງ. ຄືວ່າບ່າວວຽງເພິ່ນວ່າເພິ່ນຊິເຮັດອັນບຸນແຈກໃຫ້ແມ່ເຈົ້າໄດ໋ ເພິ່ນວ່າ. ເພິ່ນເປີດສົມທົບ ຄືວ່າເພິ່ນມີງົບເຂົ້າມາແດ່ແລ້ວ ເພິ່ນວ່າ ແຕ່ວ່າເພິ່ນວ່າຢ້ານມັນບໍ່ພໍບາງເທື່ອ. ເບິດຫຼາຍບໍ່ເຮັດບຸນແຈກນີ້ພໍ່ນ້ອງມາຍ? ຈັກ ຍັງບໍ່ຮູ້. ຢ້ານວ່າແບບວ່າອັນ ຄົນແຖວບ້ານເຈົ້າເພິ່ນເຮັດແຕ່ລະເທື່ອເບິດປະມານເທົ່າໃດຫັ້ນນະ? ຍັງບໍ່ຮູ້. ເລື່ອງຂອງຢູ່ຂອງກິນນີ້ນະ. ເຫຼົ້າຢາປາແປ້ງ ຊິປະມານໝູ່ 2-3 ໝື່ນນີ້ແຫຼະ. 2-3 ໝື່ນ. ຊື້ເພື່ອຊື້ຂອງຢູ່ຂອງກິນເດ້ ຊື້ຫັ້ນຊື້ນີ້. ແຕ່ວ່າອັນຂັ້ນຕ່ຳນີ້ 20,000 ນີ້ບໍ່ຢູ່ຢູ່ແລ້ວເນາະ. 20,000 ບາດ. 20,000 ບາດນີ້ບໍ່ຢູ່ຢູ່ແລ້ວພີ່ນ້ອງເອີຍ. ເພາະວ່າຈັກມື້ກໍງານນີ້ ສາມບໍ່? ກໍມື້ດຽວນະ ຄືນດຽວນະ. ຄືນດຽວຊັ້ນບໍ່? ຄືວ່າ ຄືວ່າໄດ້ຍິນເພິ່ນເວົ້າວ່າສອງຄືນສາມຄືນພຸ້ນບໍ່? ຄືນດຽວນີ້ແຫຼະ. ແຕ່ວ່າມັນຫຼາຍຢ່າງເນາະ ເພື່ອເຮົາຊິຊື້ເຄື່ອງຄົບ ພີ່ນ້ອງເອີຍ. ຊື້ຂອງຢູ່ຂອງກິນ. ແລ້ວກໍກອງບອກກອງບຸນອີກເນາະ. ກອງບຸນກໍບູຊາປະມານໝູ່ 2-3 ພັນນີ້ແຫຼະ ແລ້ວກໍຊື້ເຄື່ອງຊື້ຫຍັງ. ນ້ອງນ້ຳວ່າໄປຫາເງິນມາເຮັດບຸນແຈກໃຫ້ແມ່ ໄດ້ລ້ານປາຍບໍ່? ໂດຍ. ພໍຢູ່ບໍ່ ບັດນີ້ເຮັດໄດ້ຢູ່ບໍ່ບຸນແຈກເນາະ? ຍັງດີກວ່ານ້ອງເພ ບໍ່ໄດ້ຈັກກີບ ໄປໄທໃຫ້ພໍ່ໄປຢືມເງິນໃຫ້ 2,000 ບາດ. ເປັນໜີ້ຊ້ຳຕິ? ເປັນໜີ້ຊ້ຳ. ຕອນນີ້ໃຊ້ເພິ່ນແລ້ວໜີ້? ຍັງເລີຍ ບໍ່ມີ. ຍັງບໍ່ທັນໄດ້ໃຊ້ຊ້ຳ. ໃຊ້ຊ້ຳ ຈັກຊິເອົາໃສໃຊ້. ນີ້ພີ່ນ້ອງເນາະ ໄດ້ຍິນບ່າວວຽງເພິ່ນເວົ້າຢູ່ວ່າ ມີງົບເຂົ້າມາຢູ່ວ່າ ເຮັດບຸນແຈກນີ້ກະ ແຕ່ກະຊິຮູ້ ແຕ່ກະຍັງບໍ່ຮູ້ວ່າມັນຊິພໍຫຼືບໍ່ພໍ. ເຂົາກໍໄປຖາມເຂົາ ພວກເຂົາເຄີຍເຮັດ ເຂົາກໍບໍ່ເຄີຍເຮັດຈັກເທື່ອ. ຖາມເພິ່ນເບິ່ງວ່າ ມັນຊິໝົດເທົ່າໃດ. ລອງຖາມຜູ້ເຂົາເຄີຍເຮັດ ມັນຊິໄປຖາມເຂົາ. ຄືເຈົ້າມີຢູ່ບໍ່ສາເງິນ? ກໍບໍ່ມີ. ຢ້ານວ່າມີຈັກໝື່ນສອງໝື່ນ. ບໍ່ມີແລ້ວ. ຢ້ານພໍໄດ້ສົມທົບກັນກັບບ່າວວຽງ. ໄປໃຊ້ຄັນນີ້ເຂົາຍັງບໍ່ມີ. ສົມທົບກັບເພິ່ນກໍຈັກຊິເຮັດແນວໃດ ເອົາເງິນໃສ່ໄດ້ສົມທົບ ເນາະ. ເຊົ້າເລີຍລະວ່າກິນເຫຼົ້າ ພໍ່ນ້ອງມາຍກະບໍ່ໄດ້ກິນຈັກມື້ເລີຍ. ບໍ່ໄດ້ກິນຫຼາຍມື້. ຊ່ວງນີ້ ມີງານກິນເຂົາເລັກໆນ້ອຍໆ ແນ່ ບໍ່ໄດ້ມີງານ. ມີວຽກເຮັດຢູ່ບໍ່ສາວເຈົ້າກະ? ບໍ່ໄດ້ເຮັດ ລະວ່າຊິຕີພາຍເຂົາຕອນແລງ ເອົາພາຍໄປເຮັດ. ບໍ່ມີຫຍັງ ຂ້ອຍນອກຈາກຕີພາຍບໍ່ມີຫຍັງເຮັດ. ນອກຈາກຕີພາຍກໍບໍ່ມີວຽກເຮັດເນາະ. ນ້ຳນ້ອງເທນີ້ແຫຼະ ຄັນວ່ານ້ອງນ້ຳ ຄະແນນວ່າຜູ້ໃຫຍ່ເພິ່ນໃຫ້ໂອກາດຢູ່ກໍນອນຄິດເບິ່ງຄັກໆ ນ້ອງນ້ຳເອີຍ ຕັດສິນໃຈ ເພາະມັນມີວຽກເຮັດແລ້ວໄປເຮັດ ອ້າຍວ່າ ບາດມັນບໍ່ມີວຽກເຮັດແລ້ວ ເຮັດ. ບໍ່ເວົ້າວ່າບໍ່ຢາກເຮັດ ບາດມັນບໍ່ມີເງິນພຸ້ນ ມັນແຮ່ງຊິຄິດຢູ່ ໄຄກວ່າເຈົ້າໄປຫາເງິນຢູ່ໄກຢູ່ຈັກ ອ້າຍວ່າ. ເຮັດນຳພໍ່ ລາງເທື່ອພໍ່ໄດ້ເຮັດ ລາງເທື່ອກໍບໍ່ໄດ້ເຮັດ. ຄັນຕີພ້າບັດຕີໄດ້ຫຼາຍ ບໍ່ມີລົດໄປຂາຍບັດ. ເຈົ້າລອງໄປຖາມເບິ່ງເອື້ອຍເດີວ່າ ເຈົ້າເຮັດວຽກສີ່ມື້ ເຈົ້າໄດ້ເທົ່າໃດວ່າຊີ້ເດີ. ລອງຖາມເບິ່ງເພິ່ນ. ອ້າຍວ່າເຈົ້າຄືຊິປວດແທ້ ໄດ້ເງິນປານນັ້ນ. ລອງໄປຖາມເບິ່ງວ່າເພິ່ນໃຫ້ຂ້ອຍເທົ່າໃດວ່າຊີ້. ເງິນທີ່ບ່າວວຽງໃຫ້ນັ້ນກໍເອົາໄປໃຊ້ຄ່າໜີ້ເຂົາ ໜີ້ວ່າສັກຢາຫຼານ. ແລ້ວເງິນພໍ່ອີກ ມັນບໍ່ພໍ. ເງິນໂຕນ້ອງນ້ຳເຮັດວຽກຕອນນັ້ນຫະບໍ່? ແລ້ວມີແຕ່ວ່າຄະແນນເພິ່ນໃຫ້ໂອກາດແລ້ວກໍເມື່ອຍກໍອົດເອົາຫັ້ນແຫຼະ ເມື່ອຍກໍ ມັນບໍ່ດົນດອກ ເຮັດເຮືອນນ້ອງດາວຫັ້ນກະ ເພາະວ່າຕິດກະໂລງານໜັກນີ້ກໍຕິດກະໂລກໍແລ້ວແລ້ວ ຕິດກະໂລ ຍັງເຫຼືອແຕ່ຫ້ອງນ້ຳເລັກໆນ້ອຍໆ. ຄັນເພິ່ນມີວຽກໃຫ້ເຮັດຫັ້ນນາ ເຮັດກໍຕື່ນເຊົ້າມາກໍມາເຮັດ ຄ່ຳກໍນອນ ເຮືອນໃກ້ໆໜຶ່ງເນາະ. ໃຜກໍໄປເຮັດໄກຢູ່ໃດນ້ອງນ້ຳເອີຍ ອ້າຍວ່າ ເຮັດໄກເຈົ້າບໍ່ຂຶ້ນຮອດເຮືອນບໍ່? ບໍ່ຂຶ້ນຮອດບ້ານບໍ່? ໄປເຮັດວຽກຢູ່ໄກ? ບໍ່. ບໍ່ຂຶ້ນຮອດ? ໂດຍ. ມ່ວນບໍ່ ຄັນໄປເຮັດວຽກຢູ່ໄກ? ຄືວ່າແຫຼະເນາະ ມັກໃຜມັກມັນ. ຄືຂ້ອຍນີ້ໂຫດ ໄປນຳໝູ່ໂຫດມ່ວນອີກແບບໜຶ່ງເນາະ. ໄດ້ສ່ຳກັນເບິດບໍ່ ໝູ່ກະ? ບໍ່ ຜູ້ໜຶ່ງນັ້ນໄດ້ 10 ມື້ ຜູ້ໜຶ່ງນັ້ນໄດ້ 11 ເຮົາກັບໝູ່ສອງຄົນໄດ້ 12 ມື້. ເຈົ້າບໍ່ໄດ້ຂາດຈັກມື້ເລີຍ? ໂດຍ. ເອົາ ນີ້ແລ້ວ ຄັນວ່ານັ້ນກະ ນີ້ນອນຄິດເບິ່ງ. ມື້ແລງກະໄປນອນນຳເອື້ອຍເດີ ມື້ແລງເດີ. ໂດຍ. ກີ້ນີ້ເອົາໄປຊື້ນ້ຳບໍ່? ໂດຍ. ມາຮອດຫວ່າງຈັກໂມງຈະມາຮອດ? ມາຮອດເມື່ອກີ້ນີ້ແຫຼະ ພໍດີອ້າຍພາໄປຊື້ນ້ຳ. ເອົາ ເອົາ ນອນໃສຄືນ? ນອນຄິວລົດບໍ່? ນອນຫ້ອງເຊົ່າ. ແຕ່ວ່າເຂົານອນຄິວລົດ ເຂົາບໍ່ໃຫ້ນອນຊັ້ນ. ຫ້ອງເຊົ່າ 100,000. ຜູ້ໜຶ່ງບໍ່? ນຳກັນເບິດເລີຍ ສີ່ຄົນ. ສີ່ຄົນ 100,000. ເຈັດຄົນ. ນອນເຈັດຄົນ. ມາຮອດກາງຄືນເດ້ ມາຮອດເຊໂນ ມາຮອດກາງຄືນແລ້ວບໍ່ມີລົດມາບັດນີ້. ເອີ ມາຮອດເຊໂນແຕ່ຄືນນີ້. ບໍ່ ຢູ່ ຢູ່ໃສ? ຮອດຄິວລົດຫຼັກ 2. ຫຼັກ 2 ປາກເຊພຸ້ນ. ໂດຍ. ອໍ ບ່ອນເຈົ້າໄປເຮັດວຽກຫັ້ນບໍ່ແມ່ນປາກເຊບໍ່? ຢູ່ໃສ? ສາລະວັນພຸ້ນບໍ່ຈັກ ຄືວ່າຢູ່ກະໂຕປາກເຊເລີຍ. ເຂົ້າໄປບ້ານນອກອີກ. ເອີ ບໍ່ໄດ້ແມ່ນຢູ່ແຖວໃນເມືອງເນາະ. ໂດຍ. ແລ້ວມື້ຄືນນີ້ຫານອນຢູ່ປາກເຊ. ໂດຍ. ຫາກໍອອກມາເຊົ້ານີ້. ໂດຍ. ໂອ້ ໃຊ່ ເຂົາເວົ້າວ່າຢູ່ເຊໂນ. ໂອ້ ຊັ້ນຢູ່ເຊໂນກໍມາແລ້ວ. ໂອ້ ມີໂອກາດເອົາຢູ່ເຊໂນ ໃຫ້ລົດເອົາຄົນລະ 60 ພັນ. ນອນຫ້ອງພັກຫາເຈັດຄົນບໍ່? ຫ້ອງດຽວບໍ່ ຄືແນວໃດ? ຫ້ອງດຽວກັນ. ເຈັດຄົນ. ໂດຍ. ຄົນລະແສນ ຄືວ່າ ຄົນອອກກັນຄົນລະ 10 ປາຍພັນ. ເອີ ພໍນອນຢູ່ເນາະ ເນາະ. ເອີ ຖືວ່າຄຸ້ມຢູ່ໄດ໋ ເຈັດຄົນ ວິດກັນຢູ່ບໍ່ລະບັດນີ້? ວິດ. ບາງຄົນກໍນອນຕຽງ ບາງຄົນກໍນອນພື້ນ. ໂດຍ. ຜ້າຫົ່ມຜ້າປົກນີ້ ຜ້າຫົ່ມເຮົາເອງ. ເອີ ຫົ່ມນຳຫ້ອງເຊົ່າພື້ນໜຶ່ງ. ໂອ້ ຖືກໄດ໋ເນາະ ຄ່າຫ້ອງ ຄ່າບ້ານພັກຫັ້ນແຫຼະພີ່ນ້ອງເນາະ ຖ້າຊິພັກແສນດຽວ ແສນດຽວນອນກັນໄດ້ເຈັດຄົນ. ໂອ້ໂທ້ ເອົາ ມີແຕ່ວ່າປະມານນີ້ແຫຼະພີ່ນ້ອງເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກສົມທົບມາຊ່ອຍເຫຼືອ ອັນເຮັດບຸນແຈກໃຫ້ແມ່ນ້ອງນ້ຳເນາະ ກະສົມທົບກັນເຂົ້າມາໄດ້ພີ່ນ້ອງເນາະ. ກະຍັງຂາດຫຼາຍຢູ່ພີ່ນ້ອງເອີຍ. ທາງບ່າວວຽງເວົ້ານີ້ກະເພິ່ນວ່າມີເຂົ້າມາຢູ່ ແຕ່ວ່າກະຍັງຂາດຢູ່ຫັ້ນນະພີ່ນ້ອງເນາະ. ກະບໍ່ຮູ້ວ່າມັນຊິເບິດເທົ່າໃດພີ່ນ້ອງເອີຍ ຄ່າເຮັດບຸນແຈກນີ້ ແຕ່ວ່າບໍ່ຕ່ຳແລ້ວ 30,000 40,000 ບໍ່ຈັກ. ໂອ້ໂຫ ໝ່ອງຫຼັກ 3 ບໍ່? ສູງສຸດໝ່ອງ 3. ສູງສຸດໝ່ອງ 3 ແຕ່ວ່າ ແຕ່ວ່າຄ່າອາຫານໄປຈັ່ງຫັ້ນແຫຼະເນາະ. ມັນບໍ່ຄືດອງ ຄັນດອງໝົດຫຼາຍ. ອັນນີ້ບຸນແຈກ ເຮົາກະການຢູ່ການກິນ ມີແຕ່ຍໍເຂົ້າເລັກໆນ້ອຍໆແລ້ວ. ແຕ່ໄດ້ຍິນອັນບ່າວວຽງເພິ່ນວ່າ ເຂົາກະແບບທຳມະດາ. ເອີ ເອົາ ຈັ່ງໃດກໍວ່າຖ້າເບິ່ງກັນໄປພີ່ນ້ອງເນາະ. ຖ້າງົບພໍພຸ້ນແຫຼະ ເພິ່ນກໍຊິ ຈັ່ງຊິເລີ່ມຕັ້ງ. ພຽງແຕ່ວ່າປະມານນີ້ ນ້ອງນ້ຳກໍສູ້ຕໍ່ໄປ. ສະບາຍດີເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເນາະ ເພິ່ນພັກຜ່ອນຊະ ນ້ອງນ້ຳ ຢ້ານເພິ່ນນັ່ງລົດມາເມື່ອຍແດ່. ເອົາ ພີ່ນ້ອງເນາະ ຄລິບນີ້ຊິປະມານນີ້ແຫຼະພີ່ນ້ອງເນາະ. ນ້ອງມອດໄຊກໍຊິໄດ້ຂໍລາໄປພີ່ນ້ອງກ່ອນພີ່ນ້ອງເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ ຖ້າຫາກຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອສົມທົບທຶນເນາະພີ່ນ້ອງເນາະ ກໍຕິດຕໍ່ເຂົ້າມາຫາໄດ້ທາງເຟສບຸກນ້ອງພັດໄຊພີ່ນ້ອງເນາະ. ຖ້າຫາກວ່າຕິດຕໍ່ບໍ່ໄດ້ທາງອັນລາຍ ເພາະວ່າໂທລະສັບໜ່ວຍນັ້ນເນາະ ຂອງນ້ອງພັດໄຊມັນເສຍພີ່ນ້ອງເນາະ. ມີແຕ່ເຟສບຸກພີ່ນ້ອງເນາະ. ດຽວນ້ອງພັດໄຊຊິອັນຕັ້ງລາຍໃໝ່ກ່ອນພີ່ນ້ອງເອີຍ ໃຫ້ແຈ້ງບອກ FC ພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງເອີຍ. ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມນ້ອງພັດໄຊຈົນຈົບເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.